ໃສ່ເບຍຂີ່ລົດຖີບຄືນ້ອງມິນຕາອີກ. ໂອ້ຍ ຈຸນແຈນ ນຳມາອີກລະ. ໂອ້ຍ ຫ່ານີ້. ໂອ້ຍ ອ້າຍງອດໃສ່ເບຍ ຈຸນແຈນ ເຈີກັນອີກແລ້ວ. ໂອ້ຍ ຈຸນແຈນ ລົດສີຊົມພູສອງຄັນ ຄືກັບເຮົາສອງຄົນເລີຍເນາະ ອ້າຍງອດໃສ່ເບຍ ຈຸນແຈນ ເຮີ້ຍເດີ. ຂີ້ຄັນຄາກກູນີ້ ທຸຍ. ກູຕາຍຫຼືແຮມ ແຮມໝອກປູເບືອນ ກໍສອງສາມເດືອນ ແຍ່ງລະເຍືອມໃຫ້ແມ່ຢອກກັນ. ອີມິນ ກູບໍ່ໄດ້ເວົ້າກັບມຶງ ມຶງໄປໄກໆ ກູໄປ. ອ້າຍງອດໃສ່ເບຍເວົ້າຕົງໆໂລດ ບໍ່ເປັນຫຍັງ ຮັກມິນຕາກໍເວົ້າວ່າຮັກ. ທຸຍ ບໍ່ຕ້ອງເຂີນດອກ ມິນຕາ ຈຸນແຈນ ເຮີ້ຍເດີ. ຂີ້ຄັນຄາກກູນີ້. ຕາມຫາຄົນທີ່ເປັນສິວເປັນຝ້າ ແຕ່ງໜ້າແລ້ວບໍ່ເຂົ້າກັບໃນໜ້າ ບໍ່ເຂົ້າກັບໃນຜິວ ຢ່າລືມເອົາເຊັດນີ້ໄປໃຊ້ເດີ. ເຊຣັມເກັດໂຕນີ້ສາມາດໃຊ້ໄດ້ທັງເຊົ້າທັງແລງ ບຳລຸງໜ້າສວຍດີ ສິວດີຝ້າພ້ອມ. ຕໍ່ມາກໍຈະເປັນກັນແດດ ເປັນທັງກັນແດດ ກັນນ້ຳ ກັນເຫື່ອ ກັນແສງ UV ທີ່ສຳຄັນລົດການເກີດສິວພ້ອມເດີ ແລະກໍໃຊ້ໄດ້ທຸກສະພາບຜິວພ້ອມ. ແລະນີ້ກໍຈະເປັນຕົວໝາກ ໃຜແຕ່ງໜ້າແລ້ວບໍ່ເຂົ້າກັບໃນໜ້າ ແຕ່ງໜ້າແລ້ວບໍ່ເຂົ້າກັບໃນຜິວ ຢ່າລືມເອົາຕົວນີ້ໄປໝາກເດີ. ໝາກແລ້ວດີສິວ ສິວຟົດ ສິວຜື່ນ ສິວເກືອເລືອດລາງ ສາມາດໝາກໄດ້ ຫຼືເວລາເຮົາແຕ່ງໜ້າແລ້ວໜ້າແຫ້ວ ໜ້າແຫ້ງ ໜ້າແກ່ກ່ອນໄວ ໝາກໄດ້ເລີຍຈ້າ ດີສິວດີຝ້າເຊັ່ນດຽວກັນ. ແລະສິ່ງທີ່ຂາດບໍ່ໄດ້ກໍຄືສະບູກີວີ ລ້າງໜ້າ ທຳຄວາມສະອາດໃບໜ້າຂອງເຮົາໄດ້ດີທີ່ສຸດ. ໃຜລ້າງໜ້າແລ້ວຮູ້ສຶກວ່າບໍ່ສະອາດ ລ້າງໜ້າແລ້ວຮູ້ສຶກວ່າໜ້າບໍ່ສອບໍ່ໃສ ຢ່າລືມເອົາສະບູກີວີໄປໃຊ້ເດີ. ແລະເຊັດໜ້າໃສກໍມີຄົບຈົບໃນບ່ອນດຽວນີ້ເລີຍ ບໍ່ວ່າຈະເປັນບຳລຸງໜ້າ ກັນແດດ ເຊຣັມ ໝາກໜ້າ ແລະສະບູລ້າງ. ແລະຂາດບໍ່ໄດ້ກໍຄືແປ້ງ ໂຕນີ້ຈະເປັນແປ້ງທີ່ວ່າຄຸມມັນ ກັນນ້ຳ ກັນເຫື່ອ ຕິດທົນ ປົກປິດພ້ອມ. ສຳລັບແປ້ງມີເບີ 01 ແລະເບີ 02 ເດີ. 01 ເໝາະສຳລັບຄົນຜິວຂາວ 02 ເໝາະສຳລັບຄົນຜິວແທນ ຫຼືຜິວສອງສີ. ແລະໝົດທັງເຊັດນີ້ລາຄາກໍບໍ່ໄດ້ແພງ ໃຜສົນໃຈພິມສົນໃຈມາເດີ ໃຊ້ໄດ້ທັງຍິງທັງຊາຍ ທີ່ສຳຄັນຮັບຕົວແທນຈຳໜ່າຍພ້ອມ.